ເນື່ອງໃນໂອກາດຈັດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ໄດ້ໝູນວຽນມາອີກວາລະໜຶ່ງ ແລະ ຈະໄດ້ເປີດເປັນທາງການໃນວັນທີ 30 ມັງກອນ 2026 ນີ້ ຢູ່ທີ່ດອນຊາວ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ໃຫ້ສຳພາດຕໍ່ນັກຂ່າວສະພາບໍລິຫານເຂດ ກ່ຽວກັບການກະກຽມທຸກເງື່ອນໄຂຂອງວຽກງານແຕ່ລະດ້ານ ໄດ້ມີຄວາມຄືບໜ້າ, ມີຜົນສຳເລັດ ແລະ ມີຄວາມພ້ອມໃນດ້ານຕ່າງໆ ໃຫ້ແກ່ການດຳເນີນງານເທດສະການດອກງິ້ວບານປີ 2026 ຢູ່ເຂດເສດຖະກິດພິເສດສາມຫຼ່ຽມຄຳໃນຄັ້ງນີ້ວ່າ. ງານເທດສະການດອກງິ້ວບານ ເຊິ່ງເປັນງານບາງບຸນໃຫຍ່ຂອງແຂວງບໍ່ແກ້ວ ທີ່ມີເອກະລັກສະເພາະ ແລະ ເປັນບຸນປະເພນີທີ່ໄດ້ສືບທອດເປັນມູນເຊື້ອອັນຍາວນານຂອງຊາວແຂວງບໍ່ແກ້ວພວກເຮົາ ທີ່ໄດ້ຈັດຂຶ້ນໃນຄັ້ງທີ 1 ໃນປີ 2000 ແລະ ກໍມີຜົນສຳເລັດໃນການຈັດງານມາແລ້ວຈຳນວນ 22 ຄັ້ງ ແລະ ຈັດຂຶ້ນໃນໄລຍະທີ່ດອກງິ້ວກຳລັງເບັ່ງບານ ໃນໄລຍະທ້າຍເດືອນມັງກອນຫາເດືອນກຸມພາຂອງທຸກໆປີ. ສຳລັບປີນີ້ກໍເປັນອີກປີໜຶ່ງທີ່ພວກເຮົາຈະໄດ້ສືບຕໍ່ໃນການຮ່າງກະກຽມ ແລະ ຈະຈັດຂຶ້ນໃນວັນທີ 30 ຫາ 31 ມັງກອນ 2026 ນີ້ ຢູ່ທີ່ດອນຊາວ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໂດຍຈຸດປະສົງຫຼັກຂອງການຈັດງານ ເພື່ອເປັນການອະນຸລັກຮັກສາ ແລະ ເສີມຂະຫຍາຍສິລະປະວັດທະນະທຳ, ການນຸ່ງຖື, ແບບແຜນວິຖີຊີວິດ, ກໍຄືຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າພາຍໃນແຂວງບໍ່ແກ້ວ ໃຫ້ເຊື່ອມໂຍງເຂົ້າກັບວັດທະນະທຳອັນດີງາມຂອງຊາດ ແລະ ສາກົນ, ເພື່ອເຮັດໃຫ້ບັນດາແຂກ ແລະ ນັກທ່ອງທ່ຽວທີ່ໄດ້ເຂົ້າຮ່ວມງານ ໄດ້ທ່ຽວຊົມ ແລະ ສຳຜັດກັບຄວາມສວຍສົດງົດງາມທີ່ເປັນເອກະລັກສະເພາະຂອງຕົ້ນງິ້ວປ່າ ແລະ ດອກງິ້ວທີ່ກຳລັງເບັ່ງບານ ທີ່ມີຫຼາກຫຼາຍສີສັນ, ເຊິ່ງເຕັມໄປດ້ວຍຄຸນຄ່າວັດທະນະທຳທາງດ້ານຊັບພະຍາກອນທຳມະຊາດອັນອຸດົມສົມບູນ, ເພື່ອເປັນການຊຸກຍູ້ສົ່ງເສີມ ແລະ ພັດທະນາວຽກງານທ່ອງທ່ຽວ, ວັດທະນະທຳ, ທຳມະຊາດ, ປະຫວັດສາດ ແລະ ຮີດຄອງປະເພນີ ກໍຄືວິຖີຊີວິດຂອງຊາວແຂວງບໍ່ແກ້ວ ໂດຍມີສ່ວນຮ່ວມກັບຊຸມຊົນຕາມຄຳຂວັນທີ່ວ່າ ປະເທດລາວສວຍງາມ, ສົ່ງເສີມການທ່ອງທ່ຽວ, ເມືອງລາວ, ຮຽນຮູ້ປະຫວັດສາດລາວ, ຊື່ນຊົມທຳມະຊາດ ແລະ ສົ່ງເສີມວັດທະນະທຳໃຫ້ມີຄວາມຍືນຍົງ, ເພື່ອເປັນການຊຸກຍູ້ ແລະ ສົ່ງເສີມການຜະລິດ, ການຄ້າ, ການບໍລິການຢູ່ພາຍໃນແຂວງ ກໍຄືເຂດເສດຖະກິດພິເສດສາມຫຼ່ຽມຄຳ ໃຫ້ມີການເຕີບໃຫຍ່ຂະຫຍາຍຕົວ. ສຳລັບບັນດາກິດຈະກຳພາຍໃນງານດອກງິ້ວບານຄັ້ງທີ 23 ເຊິ່ງປະກອບມີງານວາງສະແດງ ແລະ ຈຳໜ່າຍສິນຄ້າ. ສຳລັບພິທີເປີດງານເປັນທາງການ ພວກເຮົາຈະໄດ້ກຳນົດເອົາວັນທີ 30 ແລະ ຕໍ່ໄປດ້ວຍການປະກວດນາງສາວດອກງິ້ວບານຄັ້ງທີ 23 ເຊິ່ງປີນີ້ລວມມູນຄ່າລາງວັນຂອງການປະກວດຈຳນວນ 500 ລ້ານກີບ. ນອກນັ້ນ, ພາຍໃນງານຍັງມີການສະແດງສິລະປະວັນນະຄະດີ, ຮ້ອງເພງ ແລະ ອື່ນໆ ຫຼາກຫຼາຍກິດຈະກຳ, ເຊິ່ງຈະສ້າງຄວາມຕື່ນເຕັ້ນ, ຄວາມປະທັບໃຈ ແລະ ຄວາມເບີກບານມ່ວນຊື່ນໃຫ້ບັນດາແຂກຜູ້ຊົມທີ່ເຂົ້າຮ່ວມງານ. ເພື່ອເຮັດໃຫ້ການຈັດງານປີນີ້ມີຜົນສຳເລັດຕາມຄາດໝາຍ, ອົງການຄຸ້ມຄອງບໍລິຫານເຂດ ກໍຄືອົງການປົກຄອງແຂວງບໍ່ແກ້ວ ກໍໄດ້ຊີ້ນຳຂະແໜງການທີ່ກ່ຽວຂ້ອງ ພ້ອມດ້ວຍສະພາບໍລິຫານເຂດ, ກຸ່ມບໍລິສັດດອກງິ້ວຄຳຈຳກັດ ແລະ ພາກສ່ວນທີ່ກ່ຽວຂ້ອງ ພ້ອມກັນຮັ່ງຫາກະກຽມດ້ານຕ່າງໆ. ໃນນັ້ນກໍປະກອບມີຄະນະຊີ້ນຳລວມ ແລະ ບັນດາອະນຸກຳມະການຈຳນວນຫ້າອະນຸກຳມະການ. ສຳລັບເຂດເສດຖະກິດພິເສດສາມຫຼ່ຽມຄຳຂອງພວກເຮົາ ກໍໄດ້ມີການຮັ່ງຫາກະກຽມ ນັບແຕ່ເດືອນພະຈິກປີ 2025 ເປັນຕົ້ນມາ, ໂດຍວຽກງານຫຼັກແມ່ນການກໍ່ສ້າງ, ການປັບປຸງ, ຍົກລະດັບບັນດາພື້ນຖານໂຄງລ່າງ, ສິ່ງອຳນວຍຄວາມສະດວກ ເປັນຕົ້ນແມ່ນຖະໜົນຫົນທາງເຂົ້າອອກ ແລະ ອ້ອມດອນຊາວ, ຂົວຂ້າມໜອງນ້ຳ, ການປະດັບປະດາຕົບແຕ່ງຕົວເມືອງ ແລະ ຂົງເຂດດອນຊາວ, ການຕິດຕັ້ງລະບົບໄຟຟ້າ, ໄຟແສງສີ, ເຄື່ອງສຽງ, ນ້ຳປະປາ, ອະນາໄມສະຖານທີ່ຈັດງານ, ສະຖານທີ່ເວທີຕົບແຕ່ງ ແລະ ການກຳນົດເສັ້ນທາງເຂົ້າອອກ, ບ່ອນຈອດລົດ, ສະຖານທີ່ວາງສະແດງສິນຄ້າ, ເຊິ່ງປີນີ້ຖ້າທຽບໃສ່ປີຜ່ານມາກໍມີຄວາມສະດວກຫຼາຍກວ່າ. ບັນດາທ່ານທີ່ນັບຖື ແລະ ຮັກແພງ, ເນື່ອງໃນໂອກາດທີ່ເຕັມໄປດ້ວຍຄວາມໝາຍສຳຄັນນີ້ ອີກຄັ້ງໜຶ່ງ, ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ຄະນະຮັບຜິດຊອບຈັດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ຂໍສະແດງຄວາມຂອບອົກຂອບໃຈ ແລະ ຄວາມຊົມເຊີຍອັນພິເສດມາຍັງການນຳຂອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ກໍຄືທຸກພາກສ່ວນໃນສັງຄົມ ທີ່ໄດ້ໃຫ້ການຮ່ວມມືຊ່ວຍເຫຼືອ, ສະໜັບສະໜູນ, ປະກອບສ່ວນ ແລະ ມີສ່ວນຮ່ວມເຂົ້າໃນການຮ່າງຫາກະກຽມງານໃນຄັ້ງນີ້, ໂດຍສະເພາະແມ່ນບັນດາທ່ານທີ່ນອນຢູ່ໃນອະນຸກຳມະການທີ່ຮັບຜິດຊອບ ແລະ ງານຄັ້ງນີ້ກໍຈະເປັນງານໜຶ່ງທີ່ມີຄວາມຍິ່ງໃຫຍ່, ສວຍງາມ, ເປັນລະບຽບຮຽບຮ້ອຍ, ມີ ມີຄວາມປອດໄພ ແລະ ເບີກບານມ່ວນຊື່ນ. ດັ່ງນັ້ນຈຶ່ງຂໍເຊີນຊວນແຂກທີ່ມີກຽດທຸກທ່ານ, ນັກທຸລະກິດ, ນັກທ່ອງທ່ຽວ, ພໍ່ຄ້າຊາວຂາຍ ທັງພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າພາຍໃນແຂວງບໍ່ແກ້ວ ແລະ ຕ່າງແຂວງ, ຕະຫຼອດຮອດເພື່ອນຮ່ວມຄິດມິດສະຫາຍ ມາທ່ຽວຊົມສຳຜັດກັບບັນຍາກາດຂອງກິດຈະກຳປະກວດນາງສາວດອກງິ້ວບານ.